ອີ່ແມ່ລາວຊື້ມາຫຼາຍ. ສະບາຍດີ ສະບາຍດີ. ມື້ນີ້ຕອນເຊົ້າເນາະ ມີເຂົ້າປຸ້ນ ເຂົ້າປຸ້ນນ້ຳແກງເນາະ. ດຽວ ຢູ່ບ້ານເນາະ ເສື້ອຢູ່ບ້ານ ຂີ້ຄ້ານປ່ຽນ ຕື່ນຂຶ້ນມາແລ້ວກໍມາອັດຄລິບໃຫ້ເບິ່ງເດ້ນີ້. ເຂົ້າປຸ້ນເຮັດເອງ ນ້ຳໂດດ. ມີເຂົ້າປຸ້ນ ແລ້ວກະມີໝີ່ເນາະ ໝີ່ເກົາຫຼີ ເອົາຕາ ໝີ່ເກົາຫຼີ ໝີ່ເຜັດ ຢ້ານບໍ່ອີ່ມ. ຄົນໃຫ້ເຂົ້າກັນເນາະ. ແລ້ວກໍມີໝາກໂມເນາະ ຂອງຫວານເຮົາ ມີໝາກໂມນະ ສຳລັບຂອງຫວານ. ດຽວເຮົາມາກິນກັນເລີຍເນາະ. ກິນຈັ່ງໃດມັນກໍຊິ ຮູ້ສຶກວ່າເກະກະເວີຍ ນີ້. ເສັ້ນເຂົ້າປຸ້ນເປັນກະເສັ້ນເຂົ້າປຸ້ນນ້ອຍເນາະ ເປັນເສັ້ນເຂົ້າປຸ້ນນ້ອຍ ແລ້ວຕອນສວຍວ່າຊິເຮັດເຂົ້າປຸ້ນແຈ່ວຂີງກິນອີກ ອີ່ແມ່ລາວຊື້ມາຫຼາຍ. ກິນໝີ່. ມາອັດຄລິບໃຫ້ເບິ່ງຕອນເຊົ້າເນາະມື້ນີ້ ເພາະວ່າຕອນປະມານ 8 ໂມງຊິໄດ້ອອກໄປວຽກ. ຜົມ ເບິ່ງສະພາບຜົມ ຍາວ ບໍ່ທັນໄປຕັດເທື່ອ ບໍ່ທັນມີເວລາໄປຕັດ. ຜັກສະຫຼັດກໍມີຢູ່ ແຕ່ວ່າຂີ້ຄ້ານລ້າງ ມີໃນຕູ້ເນາະ ຂີ້ຄ້ານລ້າງກໍບໍ່ໄດ້ກິນເດ້. ເຜັດ. ຜັດ. ຕໍ່ເລີຍໝາກໂມເນາະ. ອີ່ມແລ້ວເນາະ ອີ່ມແລ້ວ ກໍຊິພໍສ່ຳນີ້ແຫຼະ. ສຳລັບຄົນໃດ ໝູ່ເພື່ອນຄົນໃດທີ່ວ່າເຂົ້າມາ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດ Subscribe ໃຫ້ຊ່ອງຂອງຈອນນີແດ່ເດີ. ສຳລັບມື້ນີ້ ບາຍບາຍ.